ເຄ ພີ່ນ້ອງ ເປີດພາບມາເນາະ ກັບບ່າວຝົນອີກມື້ໜຶ່ງພີ່ນ້ອງເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ພາຍໃນ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຫວັງວ່າພີ່ນ້ອງຄົງຈະຈື່ບ່າວຝົນເນາະ ມື້ນີ້ເນາະ. ບໍ່ໄດ້ຖ່າຍຄລິບດົນແຫຼະ ບໍ່ໄດ້ລົງ. ພໍດີມື້ນີ້ບ່າວຝົນມາສວນເນາະພີ່ນ້ອງເນາະ ແຕ່ວ່າຝົນຢາກເລີ່ມຕົກແຫຼະ. ອໍ ໝອກ ຝົນຢາກຕົກພີ່ນ້ອງ ຄຶມໆ ຄືຊິຈື່ຢູ່ເນາະ ບ່າວຝົນກໍໄດ້ປ່ຽນຊຸດ ແປງຮ່າງເນາະພີ່ນ້ອງເນາະ. ຢ້ານຝົນຕົກແລ້ວຂີ້ຄ້ານແລ່ນ ຂີ້ຄ້ານມາປ່ຽນເຄື່ອງ ຂີ້ຄ້ານມາໃສ່. ພໍດີມື້ນີ້ບ່າວຝົນມາຕັດແໜງກາເຟເນາະພີ່ນ້ອງເນາະ ມາຕັດດ້ວຍນີ້ແຫຼະ ມີດຕັດ. ຄືບໍ່ໄດ້ ນີ້ ຕັດແໜງ ຫຼືວ່າກິ່ງມັນ. ໂອເຄພີ່ນ້ອງ ດຽວບ່າວຝົນຊິຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ມະເຂືອຄື ບໍ່ຮູ້ວ່າມະເຂືອຫຍັງເນາະ ທາງຝັ່ງໄທ. ເລີ່ມສຸກແລ້ວ ມີໝາກສຸກແດ່. ໂອ້ ທາງນ້ອງສາວເພິ່ນຈະປິດຖົ່ວດິນພຸ້ນ ຢູ່ພຸ້ນ ດຽວຊິໄປຖ່າຍ. ກາເຟ ປ້າ ບັນຍາກາດເນາະພີ່ນ້ອງເນາະ. ເຮັດຫຍັງ? ຮະ? ປິດບັກຖົ່ວ ງາມເນາະບັກຖົ່ວນີ້ ບໍ່ເຫັນຮອດໝາກ. ງາມແຕ່ກອກ. ນີ້ເນາະ ບັກຖົ່ວ ຖົ່ວດິນ ບໍ່ຮູ້ວ່າທາງຝັ່ງໄທເພິ່ນເອີ້ນຫຍັງ. ຖົ່ວລິສົງ. ຮະ? ຖົ່ວລິສົງ. ຖົ່ວລິສົງ ຈັ່ງວ່າແຫຼະ ບໍ່ຮູ້ຄືກັນ. ຈັກແມ່ນຈັກບໍ່. ຜູ້ນີ້ມາຊ່ອຍ ຄົນງານ ຄົນງານ ຈ້າງມື້ເທົ່າໃດ? ມື້ລະແສນຫ້າ. ບໍ່ກຸ້ມແລະ ຄ່າບັກຖົ່ວນີ້ບໍ່ຮອດແສນຫ້າ. ເປັນຄົນງານ. ໂອເຄ ໄປພີ່ນ້ອງ ດຽວບ່າວຝົນຊິຖ່າຍວິທີດີແໜງ ຫຼືວ່າຕັດແໜງ. ໂອ້ ເປັນແນວໃດ? ໂອ້ ມາດອກ ມານີ້ເຈົ້າ. ຈະເຮັດຫຍັງເວີຍ? ບໍ່ ສະບາຍດີໄວ້ ສະບາຍດີອີກເທື່ອໜຶ່ງ. ສະບາຍດີ. ປິດ ເຮັດຫຍັງນີ້? ຮະ? ມາປິດຖົ່ວດິນ ຫຼືວ່າອີ່ຫຍັງ? ບໍ່ຮູ້ເນາະ ພາສາໄທ ນ້ອງສາວເພິ່ນບອກຢູ່ ແຕ່ວ່າຝົນບໍ່ຈື່. ຖົ່ວລິສົງບໍ່ ປະມານນີ້ແຫຼະ. ປ້າ ບ່າວຄົນຫຼໍ່ ເອົາ ຍິ້ມດີໆຕິ. ໄປຈັກມື້ແລ້ວຈ້ະ? ບໍ່ ສອງ ສອງມື້. າງນີ້ເສຍຫຍ້າ ທັງເສຍຫຍ້າ ທັງດົກໝາກຖົ່ວດິນ. ນີ້ເນາະ ເສຍຫຍ້າປະມານນີ້ນະພີ່ນ້ອງ. ໄປ ໂອ້ ໝາກແຕງ. ແຕງເນົ່າ. ຊຶ່ງບ່າວຝົນກໍບໍ່ໄດ້ເຮັດວຽກເນາະ ບໍ່ໄດ້ເຮັດວຽກຄືກັນ ບ່າວຝົນຊິໄປຕັດແໜງມັນ. ອໍ ກົກອັນນີ້. ງາມໆ. ໝາກສຸກກໍມີ ນີ້ ໄປເບິ່ງນ້ຳຖ້ວມສວນ. ນີ້ ເພາະວ່າແຕ່ກ່ອນມັນເປັນນາເນາະພີ່ນ້ອງເນາະ ຢູ່ລຸ່ມມັນກໍເລີຍມີນ້ຳອັນນີ້ ຮ່ອງພາຍ. ປະມານນີ້ເນາະພີ່ນ້ອງເນາະ. ບາງຄົນບໍ່ເຂົ້າໃຈເນາະ ຕັດແໜງແນວໃດ ຕັດແໜງແລ້ວກະຕັດກິ່ງມັນ ຫຼືວ່າງ່າມັນ ກິ່ງມັນ ທີ່ມັນຕາຍພີ່ນ້ອງ ມັນຕາຍຫຼາຍປີນີ້. ແໜງມັນກໍຄືອັນນີ້ເນາະ ນີ້ແໜງ ເປັນຫຍັງຄືຕັດເນາະ ແໜງມັນກໍຈະດູດສານອາຫານ ແໜງກໍຄືລູກຂອງມັນຫັ້ນແຫຼະ ມັນຈະດູດເອົາສານອາຫານຈາກກົກກາເຟ. ຝົນຕົກເລີ່ມມາແລ້ວ. ຮຽບຮ້ອຍ ກົກອັນນີ້ ຮຽບຮ້ອຍ ໄປກົກຕໍ່ໄປ ບາດນີ້. ໄປພີ່ນ້ອງ ດຽວບ່າວຝົນຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເນາະ ນ້ອງຊາຍເພິ່ນນີ້ເນາະ ແໜງທີ່ມັນແຕກຕາມກົກນີ້ແຫຼະ ເອົາອອກ ເພາະມັນຫຼາຍໂພດ. ແຂ່ງຝົນເລີຍ ບໍ່ໄດ້ພັກແຕ່ເຊົ້າ ພັກກິນເຂົ້າແລ້ວກໍຕໍ່ ເພາະນ້ອງເພິ່ນກະດຸແດ່. ໃສ່ເບິ່ງ ລອງເຮັດກັບຂອງເຈົ້ານີ້ເຂົ້າດີບໍ່? ເອົາຖ່າຍ ນີ້ບ່າວຝົນຊື້ຢູ່ເຊມື້ນັ້ນ. ຄັກເນາະ ຄັກກວ່າໂຕບ່າວຝົນໃສ່. ຕາຍ. ປະມານນີ້ເນາະ ດຽວບ່າວຝົນຊິເຮັດໃຫ້ເບິ່ງ. ຕາຍເລີຍ ກິນອອກເລີຍ. ຖວນີ້ແລ້ວ ແຖວນີ້ກໍແລ້ວ. ອ້າ ໄດ້ສັບກົກນີ້ເບິດ. ປີນີ້ບໍ່ມັກປານໃດພີ່ນ້ອງ ປີໜ້າພຸ້ນບາງເທື່ອ ມັນກຳລັງຟື້ນຟູປີນີ້. ໄປພີ່ນ້ອງ ນີ້ບ່າວຝົນພາເມືອພຸ້ນລະ ຖຽງພຸ້ນ ຖຽງບ່າວຝົນ. ໂອເຄເນາະພີ່ນ້ອງເນາະ ຕໍ່ຈາກຄລິບ ຕໍ່ຈາກບ່າວຝົນໄປບິແໜງເນາະ ຫຼືວ່າໄປຕັດແໜງອອກຈາກກົກກາເຟເນາະ. ຕອນນີ້ກະຖືວ່າເດິກບໍ່ ກໍບໍ່ໄດ້ເດິກ ປະມານຈັກທຸ່ມເດ້ ພາສາໄທ ບ່າວຝົນກໍບໍ່ໝັ້ນໃຈ ບໍ່ຈື່ 2 ທຸ່ມບໍ່ ຫຼືວ່າ 4 ທຸ່ມ ປະມານນີ້ແຫຼະ ຫຼືວ່າ 1 ທຸ່ມບໍ່ ເພາະ 7 ໂມງ ໃຊ່ ບໍ່ແມ່ນ 7 ໂມງ 8 ໂມງ 7 ໂມງ ພໍດີ 7 ໂມງ 00 ໜ້າຈະແມ່ນ 1 ທຸ່ມບໍ່ກໍ 2 ທຸ່ມ ປະມານນີ້ແຫຼະ 7 ໂມງ ບ່າວຝົນກໍບໍ່ໝັ້ນໃຈປານໃດ. ພໍດີມື້ນີ້ບ່າວຝົນນອນສວນເນາະພີ່ນ້ອງເນາະ ນອນສວນຜູ້ດຽວ ບໍ່ໄດ້ເຮັດກິນ ບໍ່ໄດ້ເຮັດກິນເຮັດຢາກ ມານອນສວນເນາະ. ພໍດີທາງນ້ອງ ແລ້ວກະເພື່ອນທີ່ມາສວນເພິ່ນອອກເມືອບ້ານເບິດ ເຫຼືອແຕ່ບ່າວຝົນຜູ້ດຽວເນາະ. ເປັນຄັ້ງທີສອງ ຄັ້ງທີສາມ ຫຼາຍເທື່ອແລ້ວບ່າວຝົນມານອນຜູ້ດຽວ ແຕ່ວ່າຊ່ວງນັ້ນເປັນຊ່ວງເດືອນແຈ້ງເນາະພີ່ນ້ອງເນາະ. ມື້ນີ້ເດືອນດັບບໍ່ ບໍ່ຮູ້ຄືກັນເນາະ ມືດເລີຍ ບໍ່ເຫັນອີ່ຫຍັງ. ດຽວບ່າວຝົນຊິຖ່າຍໃຫ້ເບິ່ງເນາະພີ່ນ້ອງເນາະ ມືດຕື້ໆເລີຍ. ເຫັນໜ້ອຍໜຶ່ງເນາະ ມືດ. ດອກໄຟດອກດຽວ. ທີ່ຈິງມັນຈຳເປັນບໍ່ນອນຜູ້ດຽວ? ມື້ນີ້ກະບໍ່ໄດ້ຈຳເປັນເນາະພີ່ນ້ອງເນາະ ແຕ່ວ່າບ່າວຝົນຂີ້ຄ້ານທ່ຽວ ຢາກນອນ ຮູ້ສຶກວ່າເບື່ອແລ້ວຢູ່ເຮືອນ ເພາະຝົນຕົກເນາະຊ່ວງນີ້ ກໍເລີຍມາປ່ຽນບັນຍາກາດເນາະ ມານອນສວນ. ນອນສວນກະຄິດຢ້ານບໍ່ ກະຢ້ານເນາະ ຕາມຄວາມຮູ້ສຶກກະຢ້ານຢູ່ ແຕ່ວ່າຢາກທ້າທາຍແດ່ ບໍ່ໄດ້ລົບຫຼູ່ເນາະ ທ້າທາຍແບບຝຶກຈິດຫັ້ນນະ ຝຶກຈິດຝຶກໃຈຕົວເອງ. ໂອເຄນະພີ່ນ້ອງ ດຽວບ່າວຝົນກໍຊິໄປຫາອາບນ້ຳອາບໃນ ແລ້ວກໍບໍ່ໄດ້ກິນເຂົ້າເນາະ ອາບນ້ຳອາບໃນແລ້ວຊິເຂົ້ານອນເນາະ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນເນາະ ທີ່ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນຕັ້ງແຕ່ຕົ້ນຈົນຈົບ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທີ່ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງເດີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນລ້ານ ສາທຸ. ໂອເຄພີ່ນ້ອງ ບ່າວຝົນກໍຊິຂໍຈົບຄລິບເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.